ການປ່ຽນແປງ ການທີ່ເຮົາເຮັດໂຕກົງກັນຂ້າມກັບຜູ້ໃຫຍ່ທີ່ເຄີຍສອນເຮົາມາ ຫຼືວ່າການທີ່ເຮົາເຮັດໂຕກົງກັນຂ້າມກັບພໍ່ແມ່ທີ່ເຄີຍສອນເຮົາມາ ມັນບໍ່ແມ່ນເລື່ອງເລວຮ້າຍສະເໝີໄປເດ້. ເພາະວ່າການເຂົ້າສູ່ການປ່ຽນແປງນີ້ ເຮົາຈະມີຢູ່ປະມານສີ່ຫຼັກການໃນການປະຕິບັດ ຫຼືວ່າສີ່ຂັ້ນຕອນໃນການປະຕິບັດເນາະ. ອັນທີໜຶ່ງ ໃຫ້ເຮົາຕະໜັກຮູ້ ຫຼືວ່າຄິດຮູ້ ຄິດເລິກ ແລະ ລອງສັງເກດວ່າ ການທີ່ເຮົາເຄີຍເຮັດທຸກໆມື້ນີ້ ຫຼືວ່າການທີ່ເຮົາຄິດກ່ຽວກັບການເງິນຂອງເຮົາສູ່ມື້ນີ້ ມັນຄືກັນ ແລະ ມັນຄ້າຍຄືກັນຢູ່ບ່ອນໃດ ລະຫວ່າງເຮົາກັບຜູ້ໃຫຍ່ທີ່ເຄີຍສອນເຮົາມາ ຫຼືວ່າລະຫວ່າງເຮົາກັບພໍ່ແມ່ຂອງເຮົາ. ຖ້າຫາກວ່າມັນຄ້າຍຄືກັນ ເຮົາຈົ່ງປ່ຽນເນາະ. ເພາະວ່າຫຍັງ? ເພາະວ່າເຮົາບໍ່ໄດ້ຕິວ່າໃນສິ່ງທີ່ເພິ່ນສອນເຮົາຄືສິ່ງທີ່ດີ, ແຕ່ຖ້າຫາກວ່າໃນສິ່ງທີ່ເຮົາກຳລັງຄິດຢູ່ດຽວນີ້ຄືກັນກັບຜູ້ໃຫຍ່ ຫຼືວ່າຄືກັນກັບພໍ່ແມ່ຂອງເຮົາທີ່ສອນເຮົານະ ແລ້ວຊີວິດການເງິນຂອງເຂົາເຈົ້າມັນບໍ່ດີຂຶ້ນ, ເຮົາກໍຈົ່ງປ່ຽນ, ຢ່າໄປເຮັດຄືເກົ່າກັນກັບເພິ່ນເນາະ, ຢ່າເຮັດຄືກັນກັບເພິ່ນ. ອັນທີສອງກໍຄື ເຮົາຈົ່ງເຂົ້າໃຈເນາະ, ເຮົາຈົ່ງເຂົ້າໃຈເຖິງເຫດຜົນ ແລະ ຫຼັກການຂອງໂຕນີ້. ເພາະບໍ່ເຄີຍມີໃຜທີ່ຈະສຳເລັດ ຫຼືວ່າຈະໄດ້ຜົນຮັບໃໝ່ໆ ຈາກການເຮັດຄືເກົ່າ. ບໍ່ເຄີຍມີໃຜຈະໄດ້ຜົນຮັບແບບໃໝ່ໆ ຈາກການຄິດຄືເກົ່າ ແລະ ການເຮັດຄືເກົ່າ. ສະນັ້ນ ຖ້າຫາກວ່າຜ່ານມາເຮົາເຄີຍຄິດແບບໃດ ແລ້ວມັນເຮັດໃຫ້ຊີວິດການເປັນຢູ່ ຫຼືວ່າມັນເຮັດໃຫ້ການເງິນໃນກະເປົາຂອງເຮົາມັນບໍ່ກະເຕື້ອງຂຶ້ນ, ສະນັ້ນເຮົາຈົ່ງປ່ຽນແປງຕົວເອງ, ເລີ່ມຕົ້ນໃນການທີ່ຈະປ່ຽນແປງຕົວເອງ ເພື່ອໃຫ້ຄິດໃໝ່, ເພື່ອໃຫ້ເອົາຄວາມຄິດໃໝ່ໆເຂົ້າໄປໃນສະໝອງຂອງເຮົາໄດ້ເນາະ. ແລະ ອັນທີສາມ ກໍຄືໃຫ້ເຮົາແຍກແຍະລະຫວ່າງການເປັນແບບຢ່າງ ແລະ ການເປັນ ແມ່ນຫຍັງເຂົາເຈົ້າເອີ້ນ ເພາະວ່າອັນນ່າ ການທີ່ຜູ້ໃຫຍ່ເພິ່ນສອນ ເພິ່ນຈະມາບອກວ່າເຮົາບໍ່ຟັງຄວາມຫັ້ນນະເນາະ. ເຈົ້າຈະເອີ້ນວ່າຫັ້ນແຫຼະ ບໍ່ເຊື່ອຟັງອີ່ຫຍັງແບບທຳນອງແບບນີ້ນະເນາະ. ແຕ່ທີ່ຈິງລະໃຫ້ເຮົາແຍກແຍະລະຫວ່າງຄວາມເຂົ້າໃຈກັບຄວາມບໍ່ເຊື່ອຟັງຫັ້ນນະ ວ່າມັນແຕກຕ່າງກັນຢູ່ບ່ອນໃດ. ຖ້າຫາກວ່າເລື່ອງການເງິນນະ ວິທີການທີ່ເຂົາເຈົ້າພາເຮົາເຮັດ ວິທີການທີ່ເຂົາເຈົ້າສອນເຮົາຜ່ານມາຫັ້ນນະ ຜ່ານມາ ມັນບໍ່ໄດ້ເຄີຍເຮັດໃຫ້ຊີວິດການເປັນຢູ່ຂອງເຮົາມັນດີຂຶ້ນ ຫຼືເຮົາອາດຈະບໍ່ໄດ້ເຮັດຕາມທີ່ເຂົາເຈົ້າແນະນຳໂດຍ 100%. ເຮົາກໍຈົ່ງປ່ຽນຊະ, ປ່ຽນຄວາມຄິດຂອງເຮົາ, ປ່ຽນແນວທາງຂອງເຮົາ, ປ່ຽນວິທີການຂອງເຮົາເນາະ. ອັນນີ້ໃຫ້ເຮົາແຍກແຍະ, ໃຫ້ເຮົາແຍກແຍະ. ຖ້າຫາກວ່າເຮົາເຮັດຕາມເຂົາທຸກຢ່າງແລ້ວ ແຕ່ວ່າມັນບໍ່ມີແນວດີຂຶ້ນເນາະ, ມັນບໍ່ໄດ້ມີແນວປ່ຽນແປງ. ຄວາມເຂົ້າໃຈເລິກໆຈາກຂ້າງໃນແທ້ໆ ຄືຈະເປັນເຮັດໃຫ້ເຮົາເກີດອິນເນີ, ເຮັດໃຫ້ເຮົາເປັນທຳມະຊາດທີ່ສຸດໃນການປະຕິບັດ ໃນການລົງມືເຮັດເນາະ. ແລ້ວຈາກນັ້ນ ເມື່ອເຮົາເຂົ້າໃຈແລ້ວສາມຢ່າງ, ໃຫ້ເຮົາປະກາດເຈດຈຳນົງຂອງເຮົາ, ເຮົາປະກາດຄວາມໝາຍ ຄວາມປາດຖະໜາຂອງເຮົາອອກໄປໂລດວ່າ ເຮົາຕ້ອງການຫຍັງ ແລະ ເປັນການສັນຍາກັບຕົວເອງເລີຍວ່າ ເຮົາຈະເອົາສິ່ງນັ້ນໃຫ້ມັນໄດ້ ພາຍໃນເວລາຈັກເດືອນຈັກປີ.